ສະບາຍດີ ເຈົ້າຊື່ຫຍັງ? ຊື່ ໄມກະ. ໄມກະ. ໂອ້ ທຸກຄົນ ໄມກະ ຍັງຮຽນຢູ່ບໍ່? ຈົບລະ? ຍັງຮຽນ. ຍັງຮຽນຢູ່. ຊື່ໄມກະ ທຸກຄົນເນາະ ເພິ່ນຍັງຮຽນຢູ່. ຮຽນຫ້ອງໃດລະ? ມ.3. ມ.3 ໂອ້ ສາວມົ້ງຄົນໃຫຍ່ເນາະ ແຕ່ວ່າຮຽນ ມ.3 ດຽວຈະມາຊື້ເລກ ຫຼືວ່າມາອຸດໜູນເພິ່ນເນາະ ທຸກຄົນເນາະ. ເພິ່ນກໍຈະເອົາຄັນຮົ່ມມານັ່ງກາງນີ້ເນາະ ເພາະວ່າຝົນ ໂອ້ ທຸກຄົນເນາະ ຍາມແລງທີ່ເມືອງອະນຸວົງ ໂອ້ ຖືວ່າອາກາດດີ ມື້ນີ້ຖືວ່າອາກາດແຈ່ມໃສດີຂະໜາດເລີຍ. ຟ້າຫຼັງຝົນເນາະ ຖືວ່າຕອນ ມັນກະຄ່ອນຂ້າງຈະຢຸດແລ້ວ. ຟ້າຫຼັງຝົນທຸກຄົນເນາະ ໂອ້ ຖືວ່າງາມ ເຫັນແສງລຸງ ຖືວ່າມັນກິນນ້ຳ. ເຫັນແຈ້ງບໍ່? ແສງລຸງມັນເຫັນແຈ້ງ. ໂອ້ ຄັກເລີຍ. ແສງລຸງຍາມແລງທຸກຄົນເນາະ ຟ້າຫຼັງຝົນ ມາຖ່າຍໃຫ້ທຸກຄົນໄດ້ຊົມບັນຍາກາດເນາະ ຢູ່ວ່າ ອະນຸວົງ ຊ່ວງນີ້ຖືວ່າເປັນໜ້າຝົນແລ້ວທຸກຄົນເນາະ. ອັນນີ້ກໍຈະເປັນກາງນາ ທາງໜ້າກໍຈະເປັນສັນພູ ຫຼື ສັນທີ່ພູຫົວໂລ້ນທຸກຄົນເນາະ. ບັນຍາກາດກໍຄ່ອນຂ້າງຈະ ອາກາດເຢັນດີສະບາຍ. ອັນນີ້ກໍຈະເປັນທົ່ງນາ ໂອ້ ທົ່ງນາກໍຂຽວ. ໂອ້ ແສງລຸງຍາມແລງ. ຄລິບນີ້ກໍຊິຖ່າຍໃຫ້ທຸກຄົນໄດ້ເບິ່ງເນາະ ຈະວ່າບັນຍາກາດ ຈະວ່າຕົວເມືອງອະນຸວົງເປັນແນວໃດເນາະ. ກຽມຮັບຊົມໄປນຳກັນ ໃນບັນຍາກາດຍາມແລງ ຍາມແລງເນາະ ເຫັນຜູ້ຄົນຫຼາຍຄົນທີ່ວ່າສັນຈອນອອກມາຫາສູ່ເນາະ ໄປວຽກໄປງານ ແລ້ວກະເລີກວຽກເລີກງານເນາະ. ແຕ່ນີ້ຈະເປັນເວລາ 4 ໂມງເນາະ. ທາງໜ້າກໍຈະເກີດທີ່ວ່າຝົນກຳລັງຕົກ ຄ່ອນຂ້າງຈະມືດຫຼາຍ. ນີ້ມັນຈະອຸດົມສົມບູນເນາະ ຈະວ່າອາກາດເຢັນ ກໍເຮັດໃຫ້ວ່າເນາະ ຝົນຕົກຕະຫຼອດຕໍ່ເນື່ອງເລີຍໃນຊ່ວງນີ້. ມີແດດປະມານ 30-40 ນາທີ ແລ້ວກະມີຝົນຕົກລົງມາ ຄ່ອນຂ້າງຈະມືດໃນທາງໜ້າເນາະ. ໂອ້ ບັນຍາກາດຍາມແລງທຸກຄົນເນາະ. ອັນນີ້ກໍຈະເປັນທີ່ວ່າຖ່າຍຈຸດທີ່ວ່າສູງ ໃຫ້ທຸກຄົນໄດ້ເບິ່ງ. ຝົນກໍເລີ່ມຕົກ. ອັນນີ້ຈະເປັນບັນຍາກາດຕົວເມືອງ ຕົວເມືອງອະນຸວົງ. ໂອ້ ງາມທຸກຄົນເດ້ ງາມ. ແຕ່ວ່າຈຸດນີ້ກໍຄືວ່າແດດທຸກຄົນເນາະ ລົງມາບາງໆ. ອັນນີ້ກໍຊິເປັນເສັ້ນທາງເນາະ ທີ່ວ່າຫຼາຍຄົນໄປມາຫາສູ່ ທີ່ວ່າໄປສູ່ທາງໃຫຍ່ໂຕນີ້ເນາະ. ໂອ້ ເມກໃຫຍ່. ຊ່ວງນີ້ກໍຖືວ່າຊ່ວງພາຍຸເຂົ້າເດ້ທຸກຄົນເດ້. ກໍເຮັດໃຫ້ສະພາບອາກາດກໍບໍ່ເອື້ອອຳນວຍເນາະ ໄປມາຫາສູ່ກໍຍາກ ຊ່ວງໜ້າຝົນ ຝົນຕົກຕະຫຼອດເລີຍ. ບັນຍາກາດຍາມແລງ ກໍຖືວ່າອາກາດດີເນາະ ຍາມແລງ ກໍເຫັນວ່າມືດຫຼາຍທຸກຄົນເອີຍ. ສົມຊື່ວ່າໄຊສົມບູນເນາະ ຫຼືວ່າອຸດົມສົມບູນ ອາກາດກໍເຢັນສົດຊື່ນ ແຕ່ວ່າມີແຕ່ຝົນຫັ້ນ ມີຝົນຕົກ ຝົນຕົກເນາະທຸກຄົນເນາະ ແຕ່ວ່າສອງສາມມື້ລຽນແລ້ວ ແຕ່ວ່າມີແຕ່ຝົນເລີຍຊ່ວງນີ້. ອັນນີ້ຈະເປັນບ້ານເຮືອນປະຊາຊົນເນາະ ທີ່ວ່າຢູ່ແຖບຕົວເມືອງ. ກໍມື້ນີ້ຈະພາທຸກຄົນເນາະ ຈະວ່າໄປຊົມບັນຍາກາດ ແຕ່ວ່າຊົມແຖວໝູ່ບ້ານ ແຖວຕົວເມືອງອະນຸວົງ. ບັນຍາກາດຍາມແລງທຸກຄົນເອີຍ. ວ້າວ ກໍຖືວ່າພັດລົມພັດມາບັກແຮງໆເລີຍ ໃນບັນຍາກາດຍາມນີ້ເນາະ. ມື້ມີໂອກາດເຮົາຈະມາຖ່າຍໃຫ້ທຸກຄົນໄດ້ເບິ່ງຊ່ວງນີ້ ເພາະວ່າໄຊສົມບູນ ຈະວ່າພູຫົວໂລ້ນເນາະ ຈະວ່າຂຽວງາມ ແຕ່ບໍ່ທັນມີໂອກາດຖ່າຍໃຫ້ທຸກຄົນໄດ້ເບິ່ງອີກ. ອ້າວ ອັນນີ້ຈະເປັນຫໍຫຼັກເມືອງເນາະ ຫຼືວ່າເປັນຢູ່ໃນແຖວໃຈກາງເມືອງ ແຖວແຖບອ້ອມວົງວຽນ. ໂອ້ ຫໍຫຼັກເມືອງນີ້ຫວາ ໃຫຍ່ຂະໜາດນີ້. ໂອ້ ທຸກຄົນເນາະ ຝົນຕົກເພິ່ນກໍຍັງມາຂາຍເລກແບບນີ້ເນາະ ກໍຕາມແຄມທາງ. ທາງໜ້ານີ້ເນາະ ຈະວ່າຂີ່ລົດໄປອີກໜ້ອຍດຽວ ທຸກຄົນ ຈະເປັນບ້ານຜາສະຫງົບລະ. ຕົວເມືອງກະບໍ່ໃຫຍ່. ຈຸດນີ້ຈະວ່າຝົນຕົກຫາກະເຊົາ. ອໍ ມັນກໍຈະເອົາງົວມາລ້ຽງເນາະ ເອົາກິນຫຍ້າຕາມແຄມທາງ. ສະບາຍດີ ເຈົ້າຊື່ຫຍັງ? ຊື່ໄມກະ. ໄມກະ. ໂອ້ ທຸກຄົນ ໄມກະ ຍັງຮຽນຢູ່ບໍ່? ຈົບລະ? ຍັງຮຽນ. ຍັງຮຽນຢູ່. ຊື່ໄມກະ ທຸກຄົນເນາະ ເພິ່ນຍັງຮຽນຢູ່. ຮຽນຫ້ອງໃດລະ? ມ.3. ມ.3. ໂອ້ ສາວມົ້ງຄົນໃຫຍ່ເນາະ ແຕ່ວ່າຮຽນ ມ.3. ດຽວຈະມາຊື້ເລກ ຫຼືວ່າມາອຸດໜູນເພິ່ນເນາະ ທຸກຄົນເນາະ. ໂອ້ ຄືກາງກັນຮົ່ມເນາະ ຝົນຕົກເນາະ. ໂອ້ ທຸກຄົນເນາະ ຫຼືວ່າເຂດນີ້ສ່ວນຫຼາຍຝົນຈະຕົກແບບນີ້ ເພິ່ນກໍຈະມານັ່ງຂາຍເລກຢູ່ນີ້. ດຽວຈະມາກົດເລກ ຊື້ເລກນຳຜູ້ສາວ. ເປັນຄົນ ຜູ້ສາວມົ້ງບໍ່? ເປັນຜູ້ສາວລາວບໍ່? ສາວມົ້ງ. ໂອ້ ທຸກຄົນ ສາວມົ້ງມີແຕ່ຜູ້ງາມແບບນີ້ລະ ຢູ່ແຂວງໄຊສົມບູນເນາະ. ດຽວຈະມາຊື້ເລກ ຫຼືວ່າອຸດໜູນນຳຜູ້ສາວ. ເພິ່ນກໍຈະເອົາຄັນຮົ່ມມານັ່ງກາງນີ້ເນາະ ເພາະວ່າຝົນຕົກຊ່ວງນີ້ເນາະ ຈະວ່າໄຊສົມບູນ ບັນຍາກາດຍາມແລງ ຝົນ ດຽວຈະມາອຸດໜູນ ຫຼືວ່າຊື້ເລກນຳເພິ່ນເນາະ ນຳຜູ້ສາວມົ້ງໄມກາ ທຸກຄົນເອີຍ. ໄມກາມີແຟນລະບໍ່? ໂສດບໍ່? ມີແຟນລະ? ຍັງບໍ່ທັນມີ ຫຼືວ່າມີລະ? ຕົວະຕິເນາະ. ຄົນບັກງາມສ່ວນຫຼາຍຕ້ອງມີແຟນແລ້ວ. ເອົາ ກົດໃຫ້ອ້າຍນີ້ດູ ຄືວ່າກົດບໍ່ໄດ້. ມື້ນີ້ຈະມາສ່ຽງໂຊກທຸກຄົນເອີຍ. ອັນນີ້ຈະເປັນຫວຍລາວເນາະ ຫວຍລາວ. ຊື້ເລກນຳໄມກາ ທຸກຄົນ ໄມກາ. ຈະສ່ຽງໂຊກ ຫຼືວ່າສ່ຽງດວງ ຈົນວັນພະຫັດເນາະ ຫຼືວ່າເປັນຕອນແລງມື້ນີ້. ອາ ຈິກໃຫ້ອ້າຍເລີຍ ທຸກຄົນນະ. ໃບບິນເນາະ ໝາຍເລກຈະປະມານນີ້ ຊື້ຕາມບ່າວແພງກໍໄດ້ເນາະ ຈະເປັນເລກໝາ 115191 ເນາະ. ເອົາ ອວຍພອນແດ່ຕິ ໄມກາ. ຂໍໃຫ້ຖືກເລກເນາະ ທຸກຄົນເນາະ. ໂອ້ ໄມກາ ດຽວມາຊື້ເລກນຳຜູ້ສາວມົ້ງ. ອັນນີ້ກໍຈະເປັນບັນຍາກາດເນາະ ແຕ່ວ່າເສັ້ນທາງທີ່ເດີນທາງຈະໄປອີກ ໄປຊົມບັນຍາກາດເບິ່ງແຖວຜາສະຫງົບ ທຸກຄົນເອີຍ. ແຖວໃຈກາງເມືອງ ທີ່ວ່າເປັນເສັ້ນທາງຕົວເມືອງແຖວອະນຸວົງ. ຫຼັງຈາກທີ່ວ່າຊື້ເລກແລ້ວທຸກຄົນເນາະ ຈະມຸ່ງໜ້າໄປ ຂີ່ລົດໄປຊົມບັນຍາກາດເນາະ. ໂອ້ ໄມກາກະຜູ້ງາມໆ ທຸກຄົນ. ໂອ້ ອັນນີ້ເພິ່ນຈະຂາຍເຄື່ອງຕາມແຄມທາງນີ້ເລີຍ. ໂອ້ຍ ເປັນສວນຜັກເນາະ ທີ່ວ່າເພິ່ນປູກເອງ ເປັນໝາກໄມ້ ໝາກຕອກ ເປັນໝາກນັດທຸກຄົນເດ້. ໂອ້ ເສັ້ນທາງກໍດີ ມັນກໍຈະປູຄອນກຣີດໄປເລີຍ. ຂາຍເຄື່ອງຕາມແຄມທາງ. ກໍຖືວ່າບໍ່ເຫັນລົດຫຼາຍປານໃດນະທຸກຄົນເນາະ ແຕ່ວ່າໃນການສັນຈອນ ວ່າຈຸດນີ້ກໍປະຊາກອນກໍຄ່ອນຂ້າງຈະເບົາບາງເດ້ ກໍເປັນຕົວເມືອງທີ່ຫາກໍຕັ້ງຂຶ້ນໃໝ່ເນາະ ແຕ່ວ່າໃນຕົວເມືອງອະນຸວົງເປັນແຂວງໃໝ່ເດ້ ຕັ້ງແຕ່ດົນເນາະ ແຕ່ວ່າໃນແຕ່ກ່ອນກໍເພິ່ນກໍຈະຂຶ້ນກັບແຂວງວຽງຈັນ ດຽວນີ້ກໍເປັນແຂວງໃໝ່ ແຂວງໄຊສົມບູນແລ້ວທຸກຄົນ. ແຕ່ກ່ອນມັນຈະເປັນເມືອງຢູ່ເນາະ ອັນນີ້ເພິ່ນກໍຈະຕັ້ງເປັນແຂວງ. ໂອ້ ງົວເພິ່ນໂຕໃຫຍ່ເລີຍທຸກຄົນນະ. ໂອ້ ງົວໂຕໃຫຍ່ຂະໜາດນີ້ ເປັນງົວຊົນໂຕໃຫຍ່ເນາະ. ໂອ້ ໂຕໃຫຍ່ທຸກຄົນເອີຍ ງົວຊົນອັນນີ້ເພິ່ນຈະ ໂອ້ ງາມນະ. ສ່ວນຫຼາຍຊົນເຜົ່າມົ້ງທຸກຄົນເນາະ ເພິ່ນຈະມັກລ້ຽງສັດລ້ຽງນີ້ ຍາມບຸນກິນຈຽງ ຫຼືວ່າເພິ່ນຈະໄປຊົນເນາະ ຫຼືວ່າເປັນຮີດຄອງປະເພນີ. ວ້າ ງົວໂຕໃຫຍ່ເລີຍ. ດຽວຈະມຸ່ງໜ້າໄປແຄມແມ່ນ້ຳຈາ ແລ້ວກະໄປທາງຖ້ຳອະນຸວົງເບິ່ງ ຈະເປັນແນວໃດເນາະ ຊ່ວງບັນຍາກາດຍາມແລງແບບນີ້. ໂອ້ ບ້ານເຮືອນອາດຈະວ່າແຄມນີ້ເພິ່ນກໍຈະຕັ້ງແຖວແຄມຜາແຄມພູ. ໂອ້ ຍັງມີທົ່ງພຽງຫຼາຍ ສ່ວນຫຼາຍມັນເປັນພູເປັນຜາຫີນແບບນີ້ທຸກຄົນ ຕາມແຄມທາງກໍໄດ້ເນາະ. ວັນໜ້າທຸກຄົນອາດຈະໄປຖ່າຍທຸກຄົນໄດ້ເບິ່ງ ແຕ່ວ່າເປັນເມືອງໂລ່ງແຈ້ງ ແຕ່ວ່າໃນຊ່ວງນີ້ກໍບໍ່ໄດ້ພາທຸກຄົນເນາະໄປຊົມເມືອງໂລ່ງແຈ້ງ ກໍບໍ່ໄດ້ໄປ ເພາະວ່າເສັ້ນທາງຄ່ອນຂ້າງຈະເປື້ອນ ແລ້ວຝົນຈະຕົກຫຼາຍເດ້ ໃນເສັ້ນທາງເນາະ ກ່ຽວກັບການເດີນທາງໄປຄ່ອນຂ້າງຈະລຳບາກ. ຈຸດນີ້ກໍຈະເປັນເສັ້ນທາງທີ່ວ່າປູຢາງເຂົ້າໄປ. ອາກາດດີຫຼາຍ ໂອ້ ເຢັນຂະໜາດເລີຍທຸກຄົນ. ໂຕນີ້ຈະເປັນເສັ້ນທາງທີ່ວ່າແຄມນ້ຳທຸກຄົນ. ດຽວຈະເດີນທາງໄປທີ່ວ່າຈຸດທີ່ຖ້ຳອະນຸວົງເບິ່ງເນາະ. ອັນນີ້ຈະເປັນເສັ້ນທາງເນາະ ທີ່ວ່າເພິ່ນຈະປູຢາງໄປຮອດຈຸດທີ່ວ່າຖ້ຳອະນຸວົງ. ໂອ້ ທາງໜ້າກໍເປັນເສັ້ນທາງທີ່ວ່າຂຶ້ນພູເບ້ຍ. ພູເບ້ຍຊ່ວງນີ້ເນາະ ເພິ່ນກໍຈະປິດ ບໍ່ໃຫ້ຂຶ້ນໄປ ເພາະວ່າເພິ່ນກຳລັງປັບປຸງຫຼາຍຢ່າງ ກຳລັງແປງທາງໄດ໋ເນາະ. ກະຊ່ວງຍາມນີ້ເພິ່ນກໍຈະຄ່ອນຂ້າງຈະຫ້າມນິດໜຶ່ງ ບໍ່ໃຫ້ນັກທ່ອງທ່ຽວ ຫຼືວ່າບຸກຄົນເນາະ ທີ່ວ່າໄປຫຼິ້ນໄປທ່ຽວ ເພິ່ນຈະບໍ່ໃຫ້ຂຶ້ນໄປ. ຖ້າເພິ່ນເປີດມື້ໃດເນາະ ຈະພາທຸກຄົນໄປຊົມບັນຍາກາດ ທີ່ວ່າເສັ້ນທາງ ຫຼືວ່າການເດີນທາງເປັນແນວໃດເນາະ ທີ່ວ່າພູເບ້ຍ. ອົດໃຈລໍທຸກຄົນເອີຍ ເພິ່ນກະປັບປຸງ ກະຈະເປີດໃຫ້ບໍລິການທີ່ໄວໆນີ້. ອ້ ມາຮອດຈຸດນີ້ ຖືວ່າອາກາດໜາວຂະໜາດທຸກຄົນເອີຍ ເຢັນສົດຊື່ນ ວ່າລົມພັດມາຄ່ອນຂ້າງຈະແຮງເລີຍ. ໂອ້ ເຮັດໃຫ້ອາກາດບໍລິສຸດຂະໜາດເລີຍ. ໂອ້ ພູ ພູໃຫຍ່ສູງໆແບບນີ້ເລີຍ. ມອງເຫັນໄກໆເນາະ ຖືວ່າເສັ້ນທາງ ຫຼືວ່າພູເບຍ ອໍ ໝອກຄວັນຫຼາຍ. ຈຸດນີ້ນະທຸກຄົນ ຈະເປັນຝາຍ ຫຼືວ່າອ່າງເກັບນ້ຳ ເພິ່ນຈະເຮັດນ້ຳ ຊະລໍນ້ຳ ຫຼືວ່າເປັນບ່ອນນ້ຳລົດເນາະ. ນ້ຳທີ່ວ່າບໍ່ໃຫຍ່ ແນ່ໃສສົມບູນ. ໂອ້ ເພິ່ນກໍຈະຫາປາ ຫວ່ານແຫຫາປາ. ນ້ຳກໍຄ່ອນຂ້າງຈະຂຸ່ນ ເປັນນ້ຳຈັງ. ທຸກຄົນເນາະ ແຕ່ວ່າບໍລິເວນແຖບນີ້ຈະເປັນສວນສາທາລະນະເນາະ ແຕ່ວ່າເປັນສະຖານທີ່ ເປັນຖ້ຳເນາະ ເຈົ້າອະນຸວົງ ທີ່ເພິ່ນເຄີຍມາຢູ່ ຊິວ່າແຕ່ກ່ອນແຕ່ສະໄໝເນາະ ເພິ່ນກໍມາຢູ່ທີ່ວ່າເມືອງອະນຸວົງ ແລະເຮັດໃຫ້ກໍຕັ້ງຊື່ເມືອງອະນຸວົງເລີຍ. ອັນນີ້ກໍຈະເປັນຈຸດທີ່ທາງເຂົ້າ ຫຼືວ່າທາງເຂົ້າຖ້ຳທຸກຄົນ. ໃນສະໄໝກ່ອນ ຫຼືວ່າຫຼາຍຮ້ອຍປີ ເພິ່ນກໍມາຢູ່ອາໄສເນາະ ຈະເປັນຖ້ຳແຫ່ງນີ້ ຈະເປັນຖ້ຳເຂົ້າໄປໃນ ທີ່ວ່າຄລິບກ່ອນເນາະ ຄລິບໜ້ານີ້ທີ່ວ່າບ່າວແພງຖ່າຍກໍເຄີຍຖ່າຍຢູ່ ແຕ່ກໍບໍ່ໄດ້ເຂົ້າໄປເລິກເນາະ ແຕ່ວ່າ ແຕ່ຈຸດນີ້ກໍຈະມີເປັນທາງເຂົ້າ ຫຼືເປັນໂຖງເຂົ້າໄປ ກໍແຕ່ວ່າບໍ່ເລິກປານໃດເນາະ ຈຸດນີ້ ເປັນຖ້ຳ ເພິ່ນຈະເຮັດຮູບປັ້ນຫຼາຍໆຢ່າງ ເປັນໂຕມ້າ ໂຕຊ້າງ. ເປັນສວນສາທາລະນະ. ກໍເຫັນຜູ້ຄົນ ຫຼືວ່າມາທ່ຽວມາຫຼິ້ນຫຼາຍປານໃດ ຄືວ່າໜ້ອຍດຽວ. ເປັນຍາມແລງເດ້ ບໍ່ເຫັນຜູ້ຄົນມາຫຼາຍປານໃດນະ. ໂອ້ ຈຸດທາງໜ້າບ່າວແພງທຸກຄົນ ເພິ່ນກໍຈະເຮັດເປັນຮູບປັ້ນຂອງພະເຈົ້າອະນຸວົງ. ສວນສາທາລະນະແຫ່ງນີ້ທຸກຄົນເນາະ ຈະຕິດດ້ວຍທີ່ວ່າເປັນຜາ ທາງໜ້າກໍຈະເປັນຜາຫີນປູນແບບນີ້ເລີຍ ແລ້ວອ້ອມຮອບໄດ້ເປັນພູຜາ ໄວ້ຈຸດນີ້ເນາະ ເປັນພູເປັນຜາໄປ. ໂອ້ຍ ຄ່ອນຂ້າງຈະມີລົມພັດມາເຢັນສະບາຍ. ແລ້ວແນມໄປໄກໆກໍຈະມີຮັງເຜິ້ງຮັງຕໍ່ ທີ່ວ່າຕິດຢູ່ຕາມຝາຜະໜັງເນາະ ທີ່ວ່າເປັນຜາຫີນປູນ. ທາງດ້ານນີ້ກໍຈະມີເປັນສະບົວ ຫຼື ສະນ້ຳ ທີ່ວ່າເປັນຮູບປັ້ນພະຍານາກ. ກໍເຫັນເພິ່ນປັ້ນຮູບພະຍານາກທີ່ວ່າຫຼາຍໆອົງເນາະ. ສະນ້ຳ ເປັນສະດອກບົວແບບນີ້ ທີ່ສວນສາທາລະນະ. ໂອ້ ຈຸດແຖວນີ້ທຸກຄົນ ເພິ່ນກໍຈະເອົາແຕ່ງົວເນາະ ແຕ່ວ່າມາປະເຊີນໜ້າ ແຕ່ວ່າເພິ່ນກໍບໍ່ໄດ້ຊົນເນາະ ເອົາມາແບບຊ້ອມໃຫ້ມັນຫ້າວເນາະ. ຄັນປະນີ້ໜ້າຈະຊົນເລີຍທຸກຄົນ ອັນນີ້ຈະເປັນເຈົ້າຂອງເພິ່ນ. ໂອ້ ໂຕໃຫຍ່ເນາະ ໂອ້ ໂຕໃຫຍ່ຂະໜາດເລີຍ. ລ້ຽງໃຫ້ມັນໂຕຕຸ້ຍໆ ໂຕໃຫຍ່ແບບນີ້ເນາະ ຮອດຍາມກິນຈຽງ ສ່ວນຫຼາຍຈັ່ງຊົນຕິ ແບບວ່າຊົນເຜົ່າມົ້ງຊີ້ເຈົ້າເນາະ. ໂອ້ ຮອດຍາມບຸນກິນຈຽງ ຫຼືວ່າເທດສະການສຳຄັນທຸກຄົນເນາະ ເພິ່ນຈະຈຶ່ງເອົາໄປຊົນ ຫຼືວ່າໄປຊົນກັນຢູ່ທີ່ເປັນສະໜາມເນາະ. ຕອນນີ້ເພິ່ນກໍຈະເອົາມາປະເຊີນໜ້າ ເອົາມາໃຫ້ມັນຫ້າວເນາະ ໃຫ້ມັນຫ້າວ ມັນເບິ່ງກັນ. ໂອ້ ໂຕໃຫຍ່ງາມຂະໜາດທຸກຄົນເອີຍ. ໂອ້ ໂຕໃຫຍ່ຂະໜາດ ຈະເປັນງົວຊົນ. ໂອ້ ງາມ ງາມ ງາມຫຼາຍ. ສ່ວນຫຼາຍຈະເປັນຊົນເຜົ່າມົ້ງເນາະທຸກຄົນເນາະ ຈະເພິ່ນມາລ້ຽງແຕ່ງົວຊົນແບບນີ້ ເປັນໂຕດຳ ຕາງໜ້າຈະເປັນໂຕຂາວໃຫຍ່ໆ. ໂອ້ ເຂົາຍາວຂະໜາດນີ້. ເຮັດຂາຍໂຕໜຶ່ງເທົ່າໃດ? ບໍ່ໄດ້ຂາຍ. ບໍ່ໄດ້ຂາຍແມ່ນບໍ່? ສ່ວນຫຼາຍມີແຕ່ລ້ຽງເນາະ ລ້ຽງເອົາມ້ຽນເນາະ. 100 ລ້ານເດ້. ໂອ້ ຄັນຊົນເກັ່ງເປັນຮ້ອຍແມ່ນບໍ່ອ້າຍ? ແມ່ນ. ໂອ້ ລາຄາ 100 ລ້ານ. 100 ລ້ານ ເປັນ 100 ລ້ານທຸກຄົນ. ກໍຄ່ອນຂ້າງຈະແພງເດ້ ເພາະວ່າເພິ່ນອັນລ້ຽງຊົນເນາະ. ໂອ້ ໂຕໃຫຍ່ນະ ງາມ. ຄ່ອນຂ້າງຈະແພງນະ ງົວຊົນ. ເທິງນີ້ຈະຊົນ ແຕ່ວ່ານີ້ມັນບໍ່ແມ່ນເດີ່ນ ອັນນ່າ ແບບອັນນ່າ ມັນເປັນເດີ່ນຫຍ້າເນາະ ເຮັດເປັນເດີ່ນຫຍ້າ ເດີ່ນຫຍ້າຊື່ໆ ເດີ່ນອັນນ່າ ງົວຊົນແທ້ມັນຢູ່ຜາສະຫງົບ. ໂອ້ ຢູ່ແຖວຜາສະຫງົບ ສະຫງົບບໍ່? ຄືເພິ່ນຈະອັນ ເວລາງົວຊົນແລ້ວ ບໍ່ໃຫ້ໜີຕາມຄົນຫັ້ນນະ. ແມ່ນໆ ເພິ່ນຈະມີຮົ້ວກັ້ນແລ້ວອ້ອມ ບາດຈະມີເດີ່ນ. ໂອ້ 2 ອາທິດລະຊົນເທື່ອໜຶ່ງ. ແມ່ນໆ 2 ອາທິດຊົນເທື່ອໜຶ່ງ. ມື້ໜ້າຊິໄປເບິ່ງວ່າເປັນແນວໃດເນາະ ຊິຊົນງົວທຸກຄົນເອີຍ ຈະພາທຸກຄົນໄປເບິ່ງບັນຍາກາດ. ໄປໂລດເວລາ 7 ໂມງ. ໂອ້ 7 ໂມງບໍ່? 7 ໂມງ ປະມານ ຖ້າວ່າເຂົາບໍ່ມີຄູ 7 ໂມງຕອນເຊົ້າເນາະ 7 ໂມງຕອນເຊົ້າແມ່ນບໍ່ອ້າຍ? ຖ້າວ່າມີຄູມາຈານນີ້ປະມານ 7 ໂມງ ຖ້າບໍ່ມີຄູມາຈານນີ້ປະມານ 8 ໂມງ. ໂອ້ ເພິ່ນຊົນຈະມີການພະນັນເນາະ ແບບຕີໄກ່. ແມ່ນໆ. ໂອ້ ເພາະງົວໃຫ້ເຂົາຊົນ. ໂດຍ ໂດຍ ໂດຍ. 7 ໂມງຫາ 9 ໂມງ 10 ໂມງນີ້ແຫຼະ ຈຶ່ງເຊົາ. ຖ້າວ່າຊົນຫຼາຍຄູ່ ກໍຄູ່ໜຶ່ງຄູ່ສອງຄູ່ນີ້ກໍປະມານ ແບບວ່າຄ່າເຂົ້ານີ້ກໍບໍ່ໄດ້ເສຍຕິ ແບບເຂົ້າໄປເບິ່ງນີ້? ບໍ່ ບໍ່ໄດ້ ບໍ່ໄດ້ເສຍເນາະ. ມີແຕ່ໄປເບິ່ງຟຣີ. ອໍ ເບິ່ງຟຣີເນາະ. ເສຍທີ່ເຈົ້າຂອງງົວເສຍເປັນປີໃຫ້ແລ້ວເດ້ ລົງຕັ້ງແຕ່ສະມາຄົມເສຍໃຫ້. ອໍ ໂດຍ ໂດຍ. ອັນນີ້ເພິ່ນກໍຈະເອົາໄປໃຫ້ມັນຫ້າວປະເຊີນໜ້າກັນ ໄປຊ້ອມໄປດົນໆ ແຕ່ວ່າທຸກທິດສອງທິດທຸກຄົນເນາະ ເພິ່ນກໍຈະຊົນຕອນເຊົ້າໃນມື້ວັນເສົາ. ໂອ້ ທຸກຄົນເນາະ ກໍຖືວ່າບັນຍາກາດຍາມແລງ ກໍຖືວ່າຄ່ຳມາແລ້ວ ລົງແລ້ວ ຈະເຮັດໃຫ້ທີ່ວ່າຟ້າມືດຫຼາຍ ກໍເປັນເວລາທີ່ວ່າ 5 ໂມງ 5 ໂມງປາຍ ມາຢູ່ຈຸດແຄມແມ່ນ້ຳເນາະ ຈະຖ່າຍທຸກຄົນແບບນີ້ ບັນຍາກາດທີ່ວ່າໄຊສົມບູນ. ຖືວ່າອາກາດດີຫຼາຍ. ໂອ້ ພູຜາເນາະ ທາງໃດກໍມີແຕ່ພູ ມີແຕ່ຜາໃຫຍ່ໆ ສູງໆ ເລີຍ. ຈຸດນີ້ກໍຈະເປັນອະນຸສາວະລີ ຫຼືວ່າສາຍພົວພັນເນາະ ນັກຮົບລາວຫວຽດ ເປັນອະນຸສາວະລີເນາະທຸກຄົນເນາະ ທີ່ວ່າເປັນນັກຮົບລາວຫວຽດ ເພິ່ນກໍຈະເປັນມີຮູບປັ້ນທັງສອງປະເທດທີ່ມີສາຍພົວພັນອັນໜຽວແໜ້ນ. ໂອ້ ເພິ່ນຈະເຮັດຮູບປັ້ນແບບນີ້ໄວ້ຈາລຶກໄວ້ເນາະ ແຕ່ສະໄໝທີ່ວ່າປົດປ່ອຍ ຖືວ່າມີສະພາບທີ່ວ່າໄປດົນນະທຸກຄົນເນາະ. ເພິ່ນຈະມີຮູບປັ້ນຂອງສອງນັກຮົບ ຈະເປັນວິລະຊົນເນາະ ແຕ່ວ່າເປັນລາວຫວຽດ ເພິ່ນເຮັດອະນຸສາວະລີ. ໂອ້ ເພິ່ນກໍຊິສ້າງຖືວ່າງາມເລີຍຈຸດນີ້ເນາະ. ໂອ້ ງາມຫຼາຍ ເຫັນຫຼາຍໆຄົນທີ່ວ່າເດີນທາງເຂົ້າມາ ຍິນມາທ່ຽວເນາະ. ອັນນີ້ຈະເປັນບ່ອນທີ່ວ່າເກັບວ່າອຸທິເນາະ. ບັນຍາກາດກໍຄ່ອນຂ້າງຈະມືດລົງລະ ເພາະວ່າມັນກະ 5 ໂມງ 6 ໂມງ ທີ່ວ່າບ່າວແພກມາຖ່າຍທຸກຄົນໄດ້ເບິ່ງອະນຸສາວະລີແບບນີ້ ກໍຈະປະມານນີ້ທຸກຄົນເນາະ ທີ່ວ່າໄຊສົມບູນ ກໍເຫັນຜູ້ຄົນທີ່ວ່າລ້ຽວມາທີ່ນີ້ ຈຸດທີ່ວ່າສວນສາທາລະນະ ຫຼືວ່າອະນຸສາວະລີກໍຄ່ອນຂ້າງຈະບອບບາງເນາະ. ກໍເປັນສະຖານທີ່ແຫ່ງໜຶ່ງທີ່ວ່າງົດງາມ ເປັນເມືອງເປັນແຂວງ ກໍມີພູມີຜາ ແລ້ວກໍອາກາດເຢັນສະບາຍເນາະ ອຸດົມສົມບູນ ສົມຊື່ເນາະ ທີ່ວ່າເປັນໄຊສົມບູນທຸກຄົນເອີຍ. ເຮົາຊິຈົບຄລິບພຽງເທົ່ານີ້ທຸກຄົນນະ. ທຸກຄົນທີ່ວ່າມາຕິດຕາມຊ່ອງບ່າວແພກເນາະ ຢ່າລືມກົດໄລ ກົດແຊ ກົດຄອມເມັນ ເປັນຈັ່ງໃດເນາະ ຕ້ອງມາຊົມຄລິບໄປ. ຂໍຄຳວ່າສະບາຍດີທຸກຄົນນະ ພໍ້ກັນໃນຄລິບໜ້າເນາະ.